ເອົາ ສະບາຍດີບັນດາທ່ານເນາະ, ພໍດີເລີກວຽກຕອນແລງເນາະ ປະມານ 3-4 ໂມງ ເຮົາກໍມາເລາະຊອກໄຊກັບເນາະ, ໄຊກັບໜູເນາະ ອ້ອມແອ້ມຫ້ອງການນີ້ແຫຼະເດ້ ອ້ອມແອ້ມຫ້ອງການນີ້. ລໍລຸ້ນເດີວ່າມື້ອື່ນວ່າຊິໄດ້ບໍ່ໄດ້ບໍ່ຮູ້ເນາະ, ລໍລຸ້ນນຳກັນເດີ. ນີ້ອ້ອມແອ້ມຫ້ອງການນີ້ເດ້ພີ່ນ້ອງ, ເບິ່ງເດີພີ່ນ້ອງເດີ ເບິ່ງນຳກັນເດີ. ໜູເນາະ ມື້ອື່ນລໍລຸ້ນນຳກັນວ່າຈະແຊບບໍ່ໄດ້ເນາະ, ແຕ່ວ່າມື້ນີ້ຫັ້ນເລາະໃສ່ກ່ອນມື້ນີ້ເດ້. ໂອ້ ຄັກຫຼາຍພີ່ນ້ອງເດ້ ໜູມັນເຂົ້າມານີ້ ອອກມານີ້ ໂຕນີ້. ລໍລຸ້ນເດີພີ່ນ້ອງເດີ ລໍລຸ້ນນຳກັນເດີ. ໂອ້ ພຸ້ນນະ ບັກກ້ຽງພີ່ນ້ອງ ມັນນະ ໂອ້ ມັນມານີ້ຕະຫຼອດເລີຍນີ້ນະ. ບາໂທ້ ຫັ້ນແຫຼະເຮົາວ່ານະ. ລໍລຸ້ນນຳກັນພີ່ນ້ອງເດີ ອື່ນເດີ ຊິໄດ້ບໍ່ໄດ້ບໍ່ຮູ້ເນາະເດ້. ໂອ້ ຄືວ່າມືດແທ້ວ່າພີ່ນ້ອງເອີຍ. ບໍ່ສາມາດນີ້ເນາະ ກ້ຽງເນາະ. ໂອ້ຍ ມາ ຊິມາທຸກມື້ແຫຼະເນາະ. ກ້ຽງ ກ້ຽງເອີຍ ພຸ້ນນະພີ່ນ້ອງ ເບິ່ງແມ ໜູນະ. ອໍ ໂທ້ ພຸ້ນນະ. ດຽວລໍລຸ້ນເດີມື້ອື່ນພີ່ນ້ອງ ລໍລຸ້ນເດີວ່າຊິເປັນຈັ່ງໃດມື້ອື່ນເດີ. ນຳກັນເດີພີ່ນ້ອງເດີ ມື້ອື່ນຖ້າເບິ່ງເດີ ຈັກຊິຖືກບໍ່ຖືກເນາະ ລໍລຸ້ນນຳກັນເດີ. ເບິ່ງໜູນີ້ຫຼາຍແຖມມີໜູເນາະ, ມັນຢູ່ໃນບໍລິເວນແຖບນີ້ລະໜູນີ້ ມັນຕຶບເດ້. ມັນກໍມີດ່ານຫີນອີກເດ້ ມັນມີດ່ານຫີນ ມັນກໍຢູ່ໃນດ່ານຫີນອີກເດ້. ໂອ້ ລໍລຸ້ນນຳກັນພີ່ນ້ອງ ເບິ່ງມື້ອື່ນເນາະ. ບໍ່ໄດ້ກໍຖືວ່າໜູນີ້ຫຼັກສົມຄວນ, ຄັນໄດ້ກໍຖືວ່າໝານເນາະ. ມື້ອື່ນລໍລຸ້ນນຳກັນ ນຳກັນເດີພີ່ນ້ອງເດີ. ອັນນີ້ກຳລັງໃສ່. ກຳລັງໃສ່ດຽວນີ້ ລໍລຸ້ນນຳກັນພີ່ນ້ອງ ລໍລຸ້ນນຳກັນ. ອໍ ຖືກຫູມັນນີ້ຂີ້ລຶກເດ້ ພຸ້ນນະ ພຸ້ນນະພີ່ນ້ອງ ຄັກໆໆໆ. ຫູມັນພິລຶກເລີຍ ມັນມາແຕ່ພຸ້ນເດ້ ຫູມັນ ນ້ຳມາພີ້ ພີ້ ພີ້ ໜັກຈັດເຕັມ. ຄືຊິເຫັນຫາງແລ້ວເດ້. ລໍລຸ້ນ ລໍລຸ້ນ ລໍລຸ້ນ. ໂອ້ ມັນກໍຊິກິນໄດ້ຢູ່ວ່າຊະ. ຫາງມິນໆເນາະ. ດຽວດຶກຫາງມາໃໝ່ເນາະ. ລໍລຸ້ນ ລໍລຸ້ນພີ່ນ້ອງ ເດ້ ໃສ່ໄປນີ້ເລີຍ. ມັນອອກມາກໍປັບເລີຍ ມັນອອກມານີ້ ມັນໄປໃສ? ມັນອອກມາມັນກໍຕັບເລີຍ ມັນອອກມາ. ບໍ່ ມັນອອກກໍບໍ່ລອດນະ. ອອກມາເຈີ ອອກມາແລ້ວເຈີ. ອັນນີ້ລະ ອັນນີ້ລະຄືໜ້າຈະມີໂອກາດສູງກວ່າມັນນີ້ ເພາະມັນຢູ່ໃນແລ້ວ ຕະໜູນະ. ໜູມັນຢູ່ໃນແລ້ວ ຕະໜູ. ໂອ້ ໂອ້ ດັບສຽນສະກັບ ມັນເປັນແນວນີ້ລະ ສະກັບ. ໂອ້ ອອກມາກໍປັບເລີຍເນາະ. ມິນ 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 ປະ ໂອ້ ຄືວ່າເຈົ້າຄືບໍ່ສຽບແນວໜຶ່ງຫັ້ນເນາະ ສຽບລົງແຂ້ງແມ່. ເອົາມາສຽບກັນຊິໄດ້ການນີ້ກໍໄດ້ ມັນຄິດຢ່າງນັ້ນເລີຍ. ເອົາລະ ອັນນີ້ກໍເປັນຫຼັງສຸດທ້າຍເນາະ ຖ້າເບິ່ງລໍລຸ້ນມື້ອື່ນເດີວ່າຊິເປັນຈັ່ງໃດເນາະ ລໍຕິດຕາມມື້ອື່ນເດີ. ສະບາຍດີພີ່ນ້ອງ ມື້ນີ້ເຮົາກໍຊິໄປຢາມກັບເນາະ ເພາະວ່າໃສ່ມື້ວານຕອນແລງນີ້ ຕື່ນເຊົ້າມື້ນີ້ກໍຊິໄດ້ໄປຢາມເນາະ. ເອົາ ມາລໍລຸ້ນນຳກັນວ່າຊິໄດ້ຫຼືບໍ່ໄດ້ເນາະ. ເອົາ ລໍລຸ້ນນຳກັນເດີພີ່ນ້ອງເດີ. ກຳລັງໄປຢາມແຕ່ເຊົ້າເດີພີ່ນ້ອງເດີ. ລໍລຸ້ນນຳກັນວ່າຊິໄດ້ບໍ່ໃນມື້ນີ້ເນາະ. ມື້ນີ້ກໍບໍ່ໄດ້ໃສ່ໄກເນາະ. ວ່າຊິໄດ້ບໍ່ ໄດ້ເນາະ. ກັນເດີພີ່ນ້ອງເດີ. ນີ້ແຫຼະ ເຂົ້າໄປນີ້ ຈອດບ່ອນເກົ່າ ບ່ອນເຮົາເຄີຍຈອດ. ເອົາ ມາລຸ້ນນຳກັນເດີພີ່ນ້ອງເດີ. ໃສ່ກໍບໍ່ໄດ້ໃສ່ໄກດອກ ໃສ່ອ້ອມແອ້ມແຖບຫຼັງຫ້ອງການເນາະ. ມາລໍລຸ້ນກັນວ່າຊິໄດ້ບໍ່ໄດ້ພີ່ນ້ອງ. ໂອ້ ຕອນເຊົ້ານີ້ອາກາດໜາວໆເດ້. ເອົາ ລໍລຸ້ນນຳກັນພີ່ນ້ອງ. ຮອດແລ້ວ ຮອດແລ້ວ ຖືວ່າຮອດໄວຢູ່ເດ້ເນາະ ເພາະວ່າມັນກໍບໍ່ໄດ້ໄກເດ້ ມີເວລາຈະໄປໄກ. ລໍລຸ້ນນຳກັນເດີພີ່ນ້ອງເດີ ໄດ້ບໍ່ໄດ້ເນາະ. ລໍລຸ້ນ ລໍລຸ້ນນຳກັນພີ່ນ້ອງ ລໍລຸ້ນ ລໍລຸ້ນ ລໍລຸ້ນ. ບໍ່ຖືກຫວາ? ໂອ້ຍ ມັນເຂົ້າມາອັນມື້ຄືນນີ້ຫວາ? ບໍ່ລັນຊ້ຳ. ແລ້ວແຫຼະ ເບິ່ງບໍ່ຄືແລ້ວມື້ນີ້. ໂອ້ ບໍ່ລັນເສຍເນາະ ບໍ່ຖືກ ບໍ່ຖືກພີ່ນ້ອງເອີຍ. ລ້າງທຳອິດບໍ່ຖືກເດີພີ່ນ້ອງເດີ ເບິ່ງນຳກັນເດີ. ໂອ້ ບ່ອນບໍ່ຄັກໆບໍ່ຖືກເນາະ ພຸ້ນນະ ເບິ່ງບ່ອນບໍ່ຄັກໆກໍບໍ່ຖືກ ເຮັດຈັ່ງໃດ? ໂອ້ ຕາຍ. ລັນເປົ້າເດ້ ບໍ່ໄດ້ລັນເນາະ ດຽວລັນເປົ້າບໍ່ຖືກສາບໍ່ ໂຕຫຍັງມາແຮນກິນຫັ້ນຊະ? ຮັລໂຫຼ ຄືບໍ່ລັນ. ໂອ້ ໂຕມັນແຮນກິນລະບໍ່ຖືກແໝ ພິລຶກພິໂລຂະໜາດເລີຍ. ມີໂຕຫຍັງມາແຮນກິນລະບໍ່ຖືກ. ໜູລະມາແຮນເນາະ ພີ່ນ້ອງ. ໂອ້ ຕາຍ ບໍ່ໄດ້ກິນໜູແລ້ວມື້ນີ້ ເບິ່ງນີ້ ເດ້ ຍັງຄືເກົ່າ. ໂອ້ ບໍ່ມາແລ້ວໜູນີ້ ໜູບໍ່ມາພີ່ນ້ອງ ໜູບໍ່ມາ ຍັງຄືເກົ່າ. ໂອ້ ຕາຍ ບໍ່ໄດ້ກິນໜູແລ້ວມື້ນີ້ຊັ້ນນະ ນ້ອງເອີຍ. ເອົາ ລໍລຸ້ນນຳກັນ ຍັງປະມານສາມສີ່ຫຼັງເນາະ. ເດ້ ເຫັນບໍ່ພີ່ນ້ອງ ເຫັນບໍ່? ເອົາແລ້ວໂຕໜຶ່ງແລ້ວ. ເດ້ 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 ບໍ່ໄດ້ເຊີ ເຮົາບໍ່ໄດ້ເຊີ ພີ່ນ້ອງ ເຫັນບໍ່ ເຫັນບໍ່? ໂອ້ ຫຍັບໄປໃກ້ເບິ່ງເດີພີ່ນ້ອງເດີ ລໍເບິ່ງນຳກັນເດີ. ໂອ້ ຄິດວ່າໄດ້ໜູພຸກເນາະ ເດ້. ໂອ້ ແອກແລກເລີຍພີ່ນ້ອງ ແອກແລກເລີຍ. ເບິ່ງກັນກັນພີ່ນ້ອງ ແອກແລກເລີຍ. ໂອ້ ໜີບຄໍອ່ອນຕ້ອນເລີຍບາດນີ້ ເດ້. ໂອ້ ຊິມັນເດ້ໜູນີ້ ພີ່ນ້ອງເດີ ແອກແລກເລີຍ ແອກແລກເລີຍພີ່ນ້ອງເອີຍ ເດ້. ໜີບຄັກຂະໜາດພີ່ນ້ອງເອີຍເນາະ. ໂອ້ ລໍລຸ້ນນຳກັນພີ່ນ້ອງ ໄດ້ໂຕໜຶ່ງເນາະພີ່ນ້ອງ. ນີ້ ໂອ້ ກິນເສຍພີ່ນ້ອງເອີຍ ເບິ່ງນຳກັນ. ເຮັດເຊີເລິກຕິບ. ໂອ້ ເສຍດາຍເນາະ ແມ່ ໂອ້ຍ ກິນເສຍໜູນີ້ ມັນເປັນຈັ່ງໃດໂຕໜູນີ້? ພີ່ນ້ອງ ໜູບັກຄັກ ແຕ່ວ່າບໍ່ກິນ. ແຕ່ວ່າມັນບໍ່ກິນ ເຮັດຈັ່ງໃດ? ເອົາ ລໍລຸ້ນນຳກັນເດີ ສອງສາມຫຼັງສຸດທ້າຍເນາະ ລໍລຸ້ນນຳກັນວ່າຊິໄດ້ບໍ່. ມັນກ້ຽງບໍ່ຖືກຊິເນາະ ມັນມາກິນຢູ່ເດ້ ມັນຄືວ່າມັນກັດຢູ່ ອ້າຍແປງ ແມ່ນບໍ່? ບໍ່ຖືກເດ້ ເພາະຫັ້ນມັນຍັງມາຢູ່ເດ້. ເອົາ ຖືວ່າຢາມກັບມື້ນີ້ກະໄດ້ໂຕດຽວເນາະ ໄດ້ໜູທອງຂາວໂຕໜຶ່ງ ເພາະວ່າໃສ່ກະບໍ່ໄດ້ໄປເລາະໃສ່ໄກເດ້ ໃສ່ອ້ອມແອ້ມມັນແຖບຫ້ອງການເນາະ ເຂົາປູກມັນຕົ້ນຢູ່ແຄມຫ້ອງການນີ້ ໃສ່ ໂອ້ຍ ມັນບໍ່ກິນພີ່ນ້ອງ ຄັນກິນນີ້ຖືກໄດ້ຫຼາຍໂຕຢູ່ ແຕ່ມັນລັກມັນບໍ່ກິນເດ້ເນາະ. ເອົາ ພໍໄດ້ປີ້ງລະ ໄດ້ໂຕໜຶ່ງລະ ໂອເຄຢູ່ເນາະ. ເອົາ ທຳມືຕໍ່ໄປ. ເອົາ ຂອບໃຈເດີພີ່ນ້ອງເດີ ຂອບໃຈຫຼາຍ. ຈົບເນາະ ຄລິບນີ້ເນາະ. ບັດນີ້ກໍຊິໄດ້ກັບເນາະ ກັບມາພັກຄືເກົ່າ ມັນຢາມແລ້ວກໍກັບ.